ບັດລູກເຕົ້າຕົວເອງເດ້ ວ່າມີແຕ່ຫາເງິນຊື້ໃສ່ປາກຕົວເອງ ເພິ່ນວ່າຊີ້ນະ ບັດພໍ່ແມ່ເພິ່ນຄືບໍ່ເບິ່ງ ເພິ່ນວ່າຊີ້ນະ. ແລ້ວຊຸມເຈົ້າຄິດແນວໃດກັບຄອມເມັນແນວນີ້ ເພິ່ນຄອມເມັນແນວນີ້ ຢາກຕອບເພິ່ນວ່າແນວໃດ? ກະຊ່ອຍຢູ່ ດົນໆເຍາະຊ່ອຍເທື່ອໜຶ່ງ ກະແມ່ນຂອງເພິ່ນແຫຼະ ເພິ່ນເນາະ. ໃນຄວາມຜູ້ໃຫຍ່ເທົ່ານັ້ນແຫຼະ. ຂະໜາດລູກຍັງບໍ່ຊ່ອຍແລ້ວ ແລ້ວຊິມາຖ້າຫຍັງ ອັນຜູ້ໃຫຍ່ເພິ່ນວ່າຊີ້ນະ. ເຮົາວ່າເລື່ອງເຮືອນເລື່ອງຊານນີ້ ເອົາໄວ້ໃຫ້ເປັນອັນນັ້ນຊະລຸງນ້ອຍ ໃຫ້ທາງນ້ອງມອມນ້ອງຫຍັງເພິ່ນໄວ້ອັນຊານຕໍ່ຊະ. ກໍນັ້ນ ບໍ່ຄິດຜູ້ດຽວແບບນັ້ນແຫຼະ. ບໍ່ຢາກໃຫ້ແບບວ່າຊີຣຽສ ບໍ່ຢາກໃຫ້ຄິດຫຼາຍຫັ້ນນະ ກັບເຮືອນກັບຊານຫັ້ນນະ ມັນຊິປວດສະໝອງເຮົາແຫຼະ. ເຮົາກໍອາຍຸຊ່ຳນີ້ແລ້ວຫັ້ນນະ ເຮົາບໍ່ຕ້ອງແບບວ່າເຫັນຜູ້ອື່ນໄດ້ແລ້ວຢາກໄດ້ນຳ ເຮົາກໍຢາກໄດ້ຢູ່ດອກ ເຮົາກໍ ແຕ່ວ່າມັນບໍ່ໄດ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ມາພົບມາພໍ້ກັບຊ່ອງບ່າວເທ່ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ປາດໂທ້ ມື້ນີ້ຖືວ່າມືດຝົນ ຄຶ້ມຝົນເນາະພີ່ນ້ອງເນາະ ຄາດການວ່າຝົນຊິຕົກແນ່ນອນມື້ນີ້ພີ່ນ້ອງເອີຍ. ພີ້ ປິ່ນມາທາງນີ້ ສວນອ້ອຍຂອງລຸງເພິ່ນພີ່ນ້ອງເອີຍເນາະ. ປ່ຽນຈາກປູກມັນມາເປັນປູກອ້ອຍ ເນື່ອງຈາກວ່າກະເສດຖະກິດບໍ່ດີ ມັນລາຄາຕົກຕ່ຳພີ່ນ້ອງ ປ່ຽນມາໃສ່ອ້ອຍ. ເຫັນວ່າບໍ່ມີແນວກິນວ່າຊັ້ນ. ປາດໂທ້ ໝາກມະລະກໍເປັນແລ້ວນີ້ ໃຫຍ່ແລ້ວ ມັນນັ້ນຍັງນ້ອຍໆເນາະ. ມະລະຂົມ ເຮັດຫຍັງນ້ອງນ້ອຍ? ໃສ່ຝຸ່ນນີ້ເດ້ ໃສ່ຝຸ່ນ. ໂດຍ ກົກໝາກມ່ວງບໍ່? ແມ່ນ ມ່ວງອັນຕົ້ນ ມ່ວງຕົ້ນ. ປູກເບ້ຍບໍ່ ຫຼືງາ? ປູກໃນມັນນີ້ແຫຼະ. ມັນຊື້ມາກິນລະຫວ່ານມື້ນີ້. ນ້ຳໜອກຕິ ແລ້ວກໍມັດຫົວສີໄຄໄວ້ໃຫ້ລູກຄ້າ ເພິ່ນວ່າໃຫ້ 150,000 ຂໍ 200,000. ເບິດນີ້ນະ? ແມ່ນ. ເອົາ ຄືຖືກແທ້? ໂອ້ຍ ຂໍຈະໄດ້ 200,000 ນັ້ນແຫຼະ ເພິ່ນວ່າ 150,000 ເພາະວ່າເພິ່ນກໍສົ່ງຕໍ່ເດ້. ແມ່ຄ້າບໍ່? ແມ່ນ ແມ່ຄ້າເພິ່ນຊິສົ່ງຕະຫຼາດໃຫຍ່ຕໍ່. ຄ່ານ້ຳມັນລາວແດ່ ລາວວ່າແນວນັ້ນເດ້. ໂດຍ 150,000 ຕິ? ແມ່ນ ແມ່ນເບິດເລີຍນີ້ເນາະ. ແມ່ນ ແມ່ນແຕ່ແຖວນີ້ເດ້. ຕອນນັ້ນບໍ່ແມ່ນບໍ່ ຕອນນັ້ນ? ບໍ່ ຕອນນັ້ນບໍ່ຂາຍ. ໂອ້ ຈັກກໍເບິດນີ້ວະ ຈັກກໍເບິດນີ້? ເບິດນີ້ຫຼາຍແລ້ວນີ້ ສອງ ສີ່ ຫົກ ແປດ ຂາຍກໍໜຶ່ງໄດ້ສີ່ຫ້າສິບ ເກົ້າ ເກົ້າກໍແລ້ວວະນີ້. ແມ່ນ ເກົ້າກໍ 150,000. ແມ່ນ. ຂໍກໍດຽວມັນເຫຼືອແລ້ວ. ເຫຼືອແລ້ວ ອັນກໍດຽວນີ້ກໍເຫຼືອແລ້ວ ອັນຕົວອັນລະຊື້ເຈົ້າ. ມັດຕົວໄດ້ 5,000 ຫົວໄຂ່ ຂອງໂທດຊ່ຳນີ້ແຫຼະ. ມັດງາມໆ ແລ້ວກໍມັດໃນຂ້າງນີ້ ແລ້ວກໍຫົວຕະຕີນເດ້. 5,000. ເຈົ້າໃກ້ຕະຫຼາດຄືບໍ່ຂາຍເອງຊະ? ນ້ອຍ ມັນມີລົດໄປ ລົດກໍບໍ່ມີ. ເອົ້າ ນີ້ເດ້ ບັນບຸນສິນໃຫ້ປ້າອອກໄປນັ່ງເຝົ້າ. ບໍ່ ປ້າໄປບໍ່ໄດ້ ເມື່ອຍເດ້ ລາວກໍ ລາວເມື່ອຍ ລາວເປັນວິນ. ເຈົ້າອອກໄປຂາຍເອງນະ ເອີ້ນລູກຄ້າເປັນ ຂາຍຂະບົກ ບັດນີ້ຂາຍມື້ລະກະສອງຕົ້ນໜຶ່ງກະສອງກໍໄດ້ເງິນ 40 ໜຶ່ງ. ນັ້ນມັນກະໄຄຢູ່ໃດ໋. ແມ່ນ. ພໍນັ້ນຢູ່ 150,000 ມັນກະ ອັນນີ້ມັນຫຼາຍ ເຮົາຂາຍກໍດຽວກໍເຫຼືອແລ້ວ. ລູກສາວມາແລ້ວ ເພິ່ນວ່າລູກສາວມາແຕ່ວຽງແລ້ວ ໃຫ້ລູກສາວພາໄປຂາຍ. ນ້ອງນາງຫັ້ນເດ້. ແລ້ວບັດນີ້ເພິ່ນໃຫ້ແລ້ວບໍ່ເງິນເຈົ້ານີ້? ບໍ່ແລ້ວ ເພິ່ນມາ ເພິ່ນແລ້ວ ເພິ່ນຈອງໄວ້ຕິ? ເພິ່ນພ້ອມ ບໍ່ ໄດ້ເອົາເງິນໄດ໋. ເພິ່ນຊິໃຫ້ກ່ອນ 100,000 ບໍ່ເອົາເດ້. ໂດຍ ປ້າມີນອນ ບົ້ງຂອງເຂົາ ມີໝາກຖົ່ວຍາວໄວ້ປູກ ເນາະ ຖົ່ວຍາວເດ້. ປູກຂອງໄທ. ໂດຍ ແລ້ວລາວປູກຜັກບົ້ງນຳນີ້ເນາະ. ຂອງເຂົາເຈົ້າ. ນະ ມີແຕ່ບົ້ງກິນນີ້. ນອນພີ່ນ້ອງ ນອນຜີເສື້ອ. ນີ້ ໝາກຫຸ່ງປູກນຳເຈົ້າເປັນແລ້ວເດ້. ງາມເລີຍເດ້. ໂດຍ ເອົານີ້ ຂອບໃຈ. ປາດຸກ ໄປເບິ່ງນ້ຳກິນນະ ປະຕູໄດ້ເນາະ ກັບ M100 ພີ່ນ້ອງເອີຍ. ໃສ່ ນ້ຳໝົດແລ້ວ ໜຶ່ງ ສອງ ສາມ ນີ້ ຕຸກໜຶ່ງ 8,000. ນ້ຳນີ້ກໍຖືປະຕູ ບັດເຈົ້າໄປເອົາມາໄດ້ຊັ້ນນະ ເຂົາມາສົ່ງໃຫ້ບໍ່? ຢືມລົດສາເລັງເຂົາ ບໍ່ໄດ້ຢືມ ເຂົາວ່າເອົາລົດຂ້ອຍໄປ ກໍຊື້ເອົາເລາະເອົາລ້ຽງໃຫ້ເຂົາແລ້ວ ເອົາໄປລ້າໆດອກລົດເຂົາ. ໂດຍ ນ້ຳໝົດອີ່ຫຼີ ກິນນ້ຳນີ້ບໍ່ທັນກິນ ມັນເປັນຂີ້ດິນຊາຍເດ້ ໃສຢູ່ ແຕ່ວ່າມັນເປັນຂີ້ດິນຊາຍວ່າເຖງ. ກິນບໍ່ໄດ້ ຢ້ານອັນ ໃສ່ ໃສ່ ເອົານ້ຳ ຕົ້ມນີ້. ນ້ຳມັນນີ້ເດ້ນີ້ ຮະ ມັນນອນແລ້ວມັນກໍເຫັນບໍ່ ເປັນຂີ້ດິນຂີ້ຫຍັງ ເປັນຊາຍເປັນຫຍັງຂຶ້ນມາເນາະ. ບໍ່ທັນກິນໄດ໋. ຢ້ານນະ ໂດຍ ເພິ່ນບໍ່ມີເງິນບໍ່ມີຄຳເດ້. ເປັນມາແມ່ນແຮງຍາກຕິ. ແມ່ນ. ຕົ້ມຫຍັງຊັ້ນ? ໜຶ້ງເຂົ້າ ໜຶ້ງເຂົ້າ. ພາກິນເຂົ້າທ່ຽງແລ້ວ? ກິນແລ້ວ ກິນກັບອັນນັ້ນແລ້ວ. ກິນເຂົ້າກັບຫຍັງ? ໂອ້ຍ ມັນກໍເຮັດຊື້ນ້ຳນີ້ໃຫ້ຄົນໜຶ່ງກ່ອນກໍໄດ້ ຊອຍໜຶ່ງ ກ້ວຍໜຶ່ງ ຮັກສາຢູ່ນີ້ແຫຼະ. ລູກເຂົາບໍ່ກິນນຳເນາະ ໃຜກໍບໍ່ກິນນຳຈັກດີ. ນັບແຕ່ວ່າ FC ນະ ອັນນີ້ຍື່ນໃຫ້ເຂົາກໍບໍ່ເອົາ. ຄືບໍ່ໃຫ້ເພິ່ນອັນນັ້ນເລີຍ ອັນນີ້ໃຫ້ເພິ່ນຈ່າຍເງິນເຈົ້າໂລດ ເປັນຈັ່ງໃດຜູ້ເວົ້າຫັ້ນນະ. ບໍ່ລະ ເຮົາຊິໄຄ ບໍ່ເລື່ອງເຮົາຊິໄຄໄດ໋. ກ້ວຍມັນຍັງບໍ່ແກ່ເນາະ ອັນນີ້ເນາະ. ເຈົ້າ ຂ້ອຍຮັກສາຫົດນ້ຳຄູ່ມື້ຢູ່ໄດ໋. ງາມເນາະກ້ວຍບ່າວເທ່ເອີຍ. ມັນ ຊິໄຄຫັ້ນ ຈັບເງິນອັນນີ້ ເອົາໄປກິນມັນກະອັນນັ້ນແດ່ໜ້ອຍ ເຮົາມັນຄົນດຽວ ເຮົາກິນ ໃຜຊິກິນເບິດແທ້. ເຈົ້າກໍໃຫ້ພີ່ໃຫ້ນ້ອງເຈົ້າກໍບໍ່ໄດ້ສິດ ໃຫ້ໄປນະ. ເອົ້າ ບໍ່ມີ ໃຫ້ອັນນັ້ນເລີຍ. ເຄື່ອງຫຼາຍ ໃຫ້ ແບບນີ້ໃຫ້ແມ່ຄ້າເຂົາ ແບບນີ້ນະ ໃຫ້ແມ່ຄ້າເຂົາມາຊື້ເອົາໄປຂາຍຕໍ່. ໂອ້ຍ ມັນຍັງບໍ່ທັນສຸກກໍບໍ່ເອົາ. ມັນຫວີຫັ້ນ ມັນຫວີ 5,000 ໜຶ່ງໄດ໋ ເຂົາ ອັນ ຢູ່ບ້ານນະ. ແຮງກະເຕັກກວ່ານີ້ແລ້ວ ແຮງກະເຕັກກວ່າຜູ້ໃຫ້ເຈົ້ານີ້ແລ້ວ. ຊ່ອຍຂ້ອຍໄປຊື້ນ້ຳ ຍັງທານ ເອົ້ານະ. ມື້ເຊົ້ານີ້ກະເຮັດອັນນີ້ແລ້ວ ໄປເກັບອັນນີ້ ໄມ້ເຫັນບໍ່ນີ້ ໄມ້ເສດເຫັນບໍ່? ເອີ ເກັບທົດລອງເບິ່ງໃນເດີ່ນນີ້ ໄດ້ເຊີຍເຕັມສອບເຫັນບໍ່? ໄມ້ນ້ອຍໆ ປ້າຈອມເກັບຊ່ອຍແດ່. ນີ້ໄມ້ ເອົາມາໄວ້ດັງໄຟບາດນີ້ບໍ່? ແມ່ນ ອ້ອຍໄຟໄດ໋. ເກັບໄປເກັບມາກໍເຕັມອັນນີ້. ທົດສອບເບິ່ງກໍຖືກອັນໃດດີເນາະ. ແມ່ນ ນັ້ນ ເດີ່ນຕົວເອງນີ້ ນີ້ເດີ່ນໃນຂ້າງນີ້ເດ້. ເອີ ໄດ້ແລ້ວແຫຼະ ພໍໄດ້ດັງນີ້ນະ. ອ້ອຍໄຟກໍແມ່ນດັງໜຶ້ງເຂົ້າໄດ໋. ມີແຕ່ໄມ້ຄັກ. ອ້ອຍໄຟ ອ້ອຍໄຟແຫຼະຊ່ຳນີ້. ມັນຕິດແລ້ວກໍຢາ ມັນຊິເອົາຕົວນີ້ດັງໄຟໜຶ້ງເຂົ້າ. ໂດຍ ໜຶ້ງເຂົ້າຕົວນັ້ນ. ເອົາເກັບໄວ້ຊີ້ແລ້ວໃຊ້ ເຮົາບໍ່ມີເງິນຊື້ຖ່ານກໍ ໃຊ້ແຕ່ປາບເທົ່ານັ້ນ. ໃຊ້ອຳນາດ. ເອີ ຖ່ານນີ້ປະຢັດຍັງ ເພາະເອົາໄວ້ຍາມຝົນເດ້. ໄວ້ຍາມຝົນ. ເພາະວ່າພື້ນນະດັງຕົວນັ້ນ ເຊິ່ງໄວ້ອັນ ເຕົານີ້ມັນບໍ່ແມ່ນເຕົາດັງຖ່ານເດ້ເນາະ ເຕົາດັງອັນ ເອີ ເຕົາອັນດັງພື້ນ ບໍ່ແມ່ນເຕົາດັງພື້ນຫັ້ນນະ. ເອີ ເວົ້າຜິດ ເຕົາດັງຖ່ານ. ນີ້ ເອີ ນັ່ງຢູ່ນີ້ບໍ່ຊະ ເຮົາບໍ່ໄດ້ເຫັນເດ້. ສະບາຍດີເດີປ້າ. ສະບາຍດີ. ໂດຍ. ເວົ້າ ມີນ້ຳກິນໝົດ ເວົ້າ ມີ ກິນ. ເອີ ມີນ້ຳກິນ. ເອີ ໂອເຄ ຊິມາ ມາ ບໍ່ໄດ້ກິນຈັກມື້ແລ້ວນ້ຳນະ. ເຊາະ ມື້ນີ້ແຫຼະເນາະ ມື້ນີ້ແຫຼະ ຖອກ ວ່ານ້ຳກິນກໍບໍ່ມີບາດນີ້ເນາະ. ຈະເອົາໃຫ້ມັນກໍໄປຊື້ໄປສັງ ຕົ້ມປາ ຫົວປາມາໃຫ້ເພິ່ນ 15,000 ຖົງດຽວນະ ກໍສອງຕອນໜຶ່ງ ແລ້ວກໍຜັກຫຍ້າ ອາໂກ ກໍຊື້ແລ້ວຢາກ ຄືບໍ່ຊື້ແນວພວກອັນ ມັນອັນອາຫານນີ້ມັນໄດ້ຫຼາຍໆນີ້ເປັນຫຍັງ? ບໍ່ໄດ້ຫຼາຍໆນີ້ເດີ ອັນເຂົາວ່າໄຂ່ອັນຕົ້ມກໍ ໄຂ່ອັນຕົ້ມເຄັມກໍ ໄຂ່ໜ້ອຍໜຶ່ງ ສ່ວນໝູ ຕອນໝູສອງຕອນ. ຊື້ມາແລ້ວຕິ ຄືໜ້ອຍດຽວໂຍ 15 ກັບ 20 25 ເຂົາຂາຍໃນບ້ານ ບໍ່ຂາຍແລ້ວ. ຊື້ແບບວ່າມາເຮັດກິນເອງຊີ້ນະລຸງນ້ອຍ. ມາເຮັດເທື່ອໜຶ່ງ ມັນຈັ່ງປະຢັດເດ້. ວ່າໃຫ້ລາວໄປເອງ ຄັນໄດ້ເງິນໄປຕະຫຼາດ ລະໃຫ້ລາວໄປເອງ ໄປຊື້ເອງຊະ. ນີ້ສອງຕອນນີ້ ນີ້ ຊີ້ນແຫ້ງ 10,000 ນີ້ ຕອກໄມ້ນະ. ເທົ່າໃດນີ້ 10 ເຂົາ ແພງເນາະ. ແມ່ນ ຂ້ອຍໃຫ້ລາວໄປຊື້ເອງ. ບ້ານບຸນສິມສະຫວັນນີ້ແພງອີ່ຫຼີແນວຢູ່ແນວກິນນີ້. ແພງແລ້ວ ບ້ານເຂົາກໍໃຊ້ນ້ຳປະປາເດ້. ເອີ ອັນວ່າລູກຊີ້ນນີ້ສາມ ບໍ່ຮອດນັ້ນຊ້ຳ ສອງລູກເຄິ່ງກໍ 3,000 ແລ້ວ. ໜ້ອຍດຽວໜຶ່ງ ມາຂົ້ວມາປີ້ງໃຫ້ເພິ່ນແດ່. ເພິ່ນກິນປີ້ງ. ບ້ານເຮົານີ້ພວກລູກຊອກລູກຊີ້ນນີ້ ໂອ້ຍ ໄມ້ 2,000 ກີບ ໄມ້ລະພັນ. ຢູ່ແຖວໃນເມືອງນີ້ແພງ. ແພງແລ້ວ. ກໍຊ່ຳນີ້ 10,000 ໂຕດຽວ. ວ່າຊື້ ເສຍຫຍ້ານີ້ແຫຼະ ໄປຊື້ໃຫ້ເພິ່ນ. ເພິ່ນຈູດແລ້ວບໍ່? ຍັງບໍ່? ບໍ່ ລາວຈູດເອງເພິ່ນນະ. ເອີ ໜ້ອຍກໍຈະເຮັດຢູ່ວຽກ ຈະເງິນຊື້ກິນນີ້ແຫຼະ. ໂດຍ. ເສຍຄ່າໄຟຄ່ານ້ຳນີ້ແຫຼະ. ເອີ ລູກກໍ ເຂົາກໍຫາເງິນຍາກ ເຂົາເວົ້າຢູ່. ຫາເງິນບໍ່ງ່າຍ ມັນແດດ. ຮະ? ມັນແດດ. ມັນແດດ ແດດມັນຮ້ອນ. ກ່ຽວກັບແດດບໍ່ ຫາເງິນກະ? ໄຂ່ກໍບໍ່ດີ. ເອີ ໄຂ່ຊາລາເປົາກໍດີ. ມັນບູດມັນເນົ່າບໍ່? ບໍ່ ບໍ່ໄດ້ບູດ ມັນຮ້ອນ ເຂົາບໍ່ໄດ້ກິນເນາະ. ມັນຮ້ອນ ເຂົາບໍ່ໄດ້ກິນ. ກ່ຽວກັນບໍ່? ກ່ຽວກັນແຫຼະ. ເປັນຈັ່ງໃດ ກິນແລ້ວມັນຮ້ອນ ຄັນມັນຮ້ອນແຫຼະ. ເປົາແລ້ວມັນຮ້ອນເດ້. ມັນຮ້ອນ ຍາມຮ້ອນ. ເລື່ອງນັ້ນແຫຼະ ເອີ ມັນຈະອອກຮ້ອນເດ້ ເຂົາບໍ່ຢາກກິນເລີຍ. ຖ້າຂາຍດີກ້ອນໜຶ່ງ 10,000 10,000 ໄດ້. ເອີ ບໍ່ໄດ້ອັນນັ້ນ. ໂອ້ ໄດ້ຫຼາຍແລ້ວ ຄັນກ້ອນໜຶ່ງ 10,000 10,000 ເນາະ 10 ກ້ອນກໍແສນ. ສອບໜຶ່ງແປ້ງຫັ້ນ ສອບໜຶ່ງ 800,000 900,000 ໄດ້ສອບໜຶ່ງ. ເອີ ນ້ຳຕານກໍແມ່ນລ້ານໜຶ່ງແລ້ວວ່ານ້ຳຕານ. ແພງເນາະ. ຫາບໍ່ໄດ້ຢູ່ເລີຍເຂົາກໍ ຄືໄລ່ໄຂ່ຍ້ອຍ. ເປັນຈັ່ງໃດຄືບໍ່ໂທຂໍເງິນນຳລູກຊະ? ມີເງິນຊື້ໃຫ້ກິນ. ໂທແລ້ວມື້ເຊົ້ານີ້ ປ້າຈະໂທສອງເທື່ອ. ເພິ່ນວ່າແນວໃດຊະ? ຂາຍເຄື່ອງບໍ່ດີ ເຂົາວ່າຢາກໃຫ້ຢູ່. ເອີ ອາດຈັກແສນສອງແສນກໍບໍ່ໄດ້ແທ້. ບໍ່ມີອີ່ຫຼີບໍ່? ຂາຍຄູ່ມື້ຢູ່ກະ ຫຼືວ່າເຂົາບໍ່ຢາກໃຫ້ບໍ່? ເຂ ຂົາໃຫ້ມາແລ້ວ ບາງແລ້ວກໍ 500,000 ກໍຊື້ຢາຊື້ຈົມຊື້ ໃຫ້ກັນເນາະ ແຕ່ເຫິງແລ້ວເບາະ. ເອີ ໝອມກໍ 300,000 ນາງ 500,000. ຫຳໄດ້ມາສົ່ງໃຫ້ ໃຫ້ດອກ ບໍ່ໄດ້ຕິດອກ. ຍັງວ່າເຂົາບໍ່ຢາກໃຫ້. ໃຫ້ດອກ ໃຫ້ຫັ້ນແຫຼະ. ຄັນໂທຂໍເຂົາກໍຊິໃຫ້ຢູ່ວ່າ ຈັກແສນຈັກໃດເບາະ. ເຮົາບໍ່ຂໍລອງເບິ່ງເຮີ້ຍ. ຂໍໄປ. ເອີ ຢາກຊື້ນ້ຳຊື້ຫຍັງກິນນີ້ແຫຼະຊິດອກ. ແຕ່ຂ້ອຍກໍບໍ່ໄດ້ເຮັດວຽກເຮັດງານ ບໍ່ມີວຽກມີງານເຮັດ ເວົ້າໄປເລີຍ. ກໍບໍ່ມີວຽກເຮັດ ໄປແຍ່ໄຂ່ມົດແດງກໍບໍ່ໄດ້ ໄປແຍ່ກະປ໋ອມກໍບໍ່ໄດ້ ໂຕມາ. ມັນມືດຄຶ້ມຢູ່ເບາະ. ມັນຄຶ້ມ ມັນຊິແຕກ ມັນຊິອອກ. ໄປແຍ່ທາງໃດໄຂ່ມົດແດງນະ? ນຳແຄມນີ້ແຫຼະ. ບໍ່ມີບໍ່? ບໍ່ ບໍ່ມີ. ມັນຫ່າງໆ ສ່ວນຫຼາຍ ມັນຄົນແຍ່ເນາະ. ແຍ່ດຸ. ບໍ່ໄດ້. ຈັກໜ້ອຍພໍແລ້ວຈັ່ງຊິຕື່ມ ຝົນຕົກອີກພຸ້ນແຫຼະ. ເອີ ຝົນມັນກໍຕົກເທື່ອດຽວ. ເປັນສີ ສ່ຳຊິກິນລະໄຂ່ມົດແດງແທ້. ຜະວືຜະວາບຢູ່ບັດນີ້ເນາະ ບໍ່ມີນະ ສຽງລົດໄຖນະ. ພໍ່ອັນນັ້ນບໍ່? ພໍ່ນ້ອງໝວຍ ນ້ອງອັນນັ້ນບໍ່? ພໍ່ເຕ້ຍ. ແຍ່ໄຂ່ມົດແດງກໍບໍ່ໄດ້. ຖາມວຽກ ຕື່ນມາກໍໄປຖາມວຽກ ບໍ່ໄດ້ຢູ່ເດ້. ເຮັດບໍ່ນີ້ ຖາງບໍ່ ປ່າບໍ່ ຖາງເອງ ເຂົາມີເງິນຈ້າງ. ຜູ້ມີຄອກງົວຄອກຄວາຍຫັ້ນນະ. ຈະກວາດຂີ້ເຫຍາະຂີ້ຄວາຍກໍຈະກວາດຢູ່ ກໍລາວບໍ່ຈ້າງ. ມັນບໍ່ມີຄົນຈ້າງຕິ ເພິ່ນຫັ້ນນະ. ເອີ ເຮັດທຸກວັດແຂກໍບໍ່ມີບໍ່ຄົນຈ້າງ? ບໍ່ມີ. ບໍ່ ບໍ່ມີ. ເຂົາກໍຫາເງິນຍາກຫັ້ນແຫຼະ. ໄປບໍ່ເກັບເຫຼັກ? ບໍ່ ບໍ່ ຊິໄປສົ່ງ. ໄປ ວ່າຊິໄປສົ່ງດອກ. ຊິໄປສົ່ງ. ຮະ? ໄປກັບມື້ອື່ນພຸ້ນແຫຼະ. ເກັບເຫຼັກພໍໄດ້ຂາຍເນາະ ໂລເທົ່າໃດ? ໂລ 4,000 ບໍ່? ຈັກ ຄັນເກັບຫຼາຍເຄິ່ງຫຼາຍກໍລຸງນ້ອຍຍໍບໍ່ໄດ້ ບັດນີ້ຈ້າງຄົນຍໍສອບໜຶ່ງ 10,000. ເອົ້າ ເຮົາກໍຍົກທີລະໜ້ອຍແລ້ວເບາະ. ຍົກທີລະໜ້ອຍປະມັນເສຍເດ້ ເຈົ້າໄປປະມາແລ້ວບໍ່ເຫັນແລ້ວ. ໄປປະ ເຈົ້າມາເອົາຢູ່ພີ້ ໄປເອົາຢູ່ພຸ້ນ ມາບໍ່ເຫັນແລ້ວ ສອບເຫຼັກບໍ່ເຫັນເດ້. ເຮົາຕ້ອງໄດ້ເອົາມາຂັດອີກບໍ່? ບໍ່ ມີແຕ່ກອງໆໄວ້ໂລດເດ້. ບໍ່ ເກັບໃນຫັ້ນ ເກັບໃນຫັ້ນແລ້ວເຮົາມາຂັດຢູ່ເຮືອນອີກບໍ່? ບໍ່ໄດ້ຂັດນະ. ຫຼືວ່າເອົາເຂົ້າ ຫຼືວ່າເອົາເຂົ້າຂາຍເລີຍ? ຂາຍເລີຍ. ໂດຍ. ບັດສາວຫຼ້າລາວເວົ້າຄືວ່າເກັບມາແລ້ວມາຂັດຢູ່ເຮືອນອີກວະ? ບໍ່ຮູ້ນຳເຂົາເດ້. ບໍ່ໄດ້ຂັດແຫຼະ. ມັນເສຍແຕ່ລະຄົນລະເສຍນີ້ ມາໄປໄວ້ສອບໜຶ່ງ ມາເອົາຢູ່ພີ້ ໄປແລ້ວບໍ່ເຫັນແລ້ວ. ຄົນເອົາ ຄົນລັກເອົາ. ຄົນເກັບນະຫຼາຍໆ. ຮະ ກໍຫຼາຍຫັ້ນແຫຼະ. ຄົນເກັບເຫຼັກ ເຫຼັກນະບໍ່ອຶດເຫຼັກນະ. ເຫຼັກຫຼາຍບໍ່? ຫຼາຍ ເຮົາມື້ນັ້ນກໍໄປເກັບ ເກັບມາສາວຫຼ້າ ບໍ່ຈັກລວດ ຈັກໄປສັງ ຈັກໄປສັງ. ໂອ້ຍ ຫຼາຍໂອນນະ. ມ່ວນມາຫາມ່ວນ. ເພິ່ນຢ່າແລະ FC ນະ. ສາວຫຼ້ານະ ຍ່າງລາວກໍຖ່າຍຄລິບຄືກັນແຫຼະ. ລາວກໍພໍຢູ່ນຳເກັບເຫຼັກເກັບຫຍັງຫັ້ນແຫຼະ. ມັນໄດ້ອີກເດ້. ມັນໄດ້ຫຼາຍ. ເຮົາກົ້ມລົງໄປຊື່ໆນີ້ກໍເຫັນເນາະເຫຼັກ. ຜູ້ໜຶ່ງເຜົາ ຜູ້ໜຶ່ງໄປເກັບໄດ້ຢູ່. ມາເພິ່ນຜູ້ໃດເຮືອນບໍ່ເຫັນມາ ໝົດແລ້ວ. ໝົດໄດ້. ເອົາຫຍັງເກັບຂາຍເຫຼັກໄດ້ພໍບໍ່ໄດ້ ບໍ່ພໍ ຊ່ຳຢັນເຂົາຢືມໄດ້ນີ້ໄປເຜົາ. ປະໂຕນີ້ກໍບໍ່ໄດ້. ເຂົາລັກ ອັນນີ້ກໍເຂົາມັກລັກໄດ້ ເສຍຫຼາຍຄົນແລ້ວນະ. ແຕ່ກະບ້ານໂພນສິມຄືບໍ່ມີໂຈນ? ໂຢ ໄປມັນມືດແຈ້ງ ໝູນຳເຂົາແລ້ວ ເຂົາກໍບ້ານເຂົາເອງ ເຂົາກໍຍ້ອງກັນເອງຫັ້ນແຫຼະ. ບໍ່ຮູ້ແຫຼະ ລຸງນ້ອຍກໍບໍ່ຮູ້ນຳເຂົາແຫຼະ ເຂົາຢ້ານໄວ້. ໝົດມື້ ເທົ່າດຶກເທົ່າດື່ນເທົ່າແຈ້ງ. ໄປວຽກເຂົາຫັ້ນແຫຼະ. ໄປວຽກ. ຊິຫາຫຍັງເນາະ? ໂອ້ ປານນັ້ນແຫຼະ ເຂົ້າກໍເຕັມຖັງຄືເຈົ້າເຫັນລະ ກິນເຂົ້າຈ້ຳແຈ່ວ ບາດເກືອຕິ ນ້ຳປາ ນ້ຳຊີອິ້ວຕິ. ເອີ ແລ້ວຈ້ຳແຈ່ວບົວເນາະ ເຊົ້າ ກັບເກັບ ໝູ ຈ້ຳແຈ່ວຜັກບົວເຜັດ ເຜັດ ກິນບໍ່ໄດ້. ນີ້ປາ ກິນບໍ່ໄດ້. ປາດຸກ ນ້ຳສົ້ມບໍ່ມີ ຊື້ມາແຕ່ M100 ມີແຕ່ນ້ຳອັນນັ້ນ ຢ້ານວ່າກິນບໍ່ໄດ້ ມັນຫວານ. ເຮັດຕົ້ມ ປີ້ງປາດຸກ ປີ້ງເອົາຫັ້ນ ມັນຈັ່ງບໍ່ນັ້ນ. ກິນບໍ່ໄດ້. ເປັນຈັ່ງໃດ ມັນບໍ່ຢາກບໍ່? ກິນແລ້ວເຈັບທ້ອງ ໂອ້ ຂໍໂທດ ເຮົາຊິບໍ່ພັກນີ້ ຂ້ອຍບອກ ກິນແລ້ວກໍເຈັບ ແນມສຸຂ້ອຍ ເຈັບທ້ອງ ກິນແລ້ວກໍ ເຈັບທ້ອງແລ້ວເຂົ້າຫ້ອງນ້ຳຊີ້ນະ. ເຈົ້າຊື້ມາແລ້ວກໍຖອກທ້ອງ ກິນບໍ່ໝົດເຮົາໂຕໜຶ່ງຊ້ຳ. ເອີ ເຈົ້າກິນແລ້ວເດີ ຂ້ອຍປີ້ງໃຫ້ຂ້າງແນ່ເດ້ ປີ້ງແຫມສຸກຂ້າງແນ່. ເປັນຫຍັງເຈັບທ້ອງ ຖອກທ້ອງແຫຼະ. ອັນນ້ອຍກິນຜູ້ດຽວ ໄປຖ່າຍ ໄປທ່ຽວຖ່າຍ ໄປຊື້ມາຫ້າໂຕນະ ປີ້ງເພິ່ນສາມ ຂ້ອຍເອົາສອງ ປົ່ນໂຕໜຶ່ງ. ແບບກິນລົງໄປແລ້ວມັນບໍ່ຢູ່ທ້ອງນັ້ນນີ້ບໍ່? ເຈັບທ້ອງ ມັນເຈັບທ້ອງ ມັນຢາກຢູ່. ຖ້າປານິນນັ້ນໄດ້ຢູ່ ປາທູກໍບໍ່ໄດ້ ຊີ້ນໝູກໍບໍ່ໄດ້ ວ່າແທ້ເອີຍ. ໄດ້ແຕ່ເນື້ອງົວ ໄດ້ແຕ່ກົບຂຽດໄດ້ຢູ່ ເພິ່ນກິນ ແລ້ວກໍອັນຊີ້ນຫັ້ນແຫຼະ ຊີ້ນແຫ້ງ. ກິນບໍ່ໄດ້. ມື້ນັ້ນເດ້ ໄປຊື້ໃຫ້ເພິ່ນຊີ້ນຂ້າງໃນມາກໍເປັນຫຍັງແຫຼະ ຊີ້ນກໍບໍ່ໄດ້ໃສ່ຕູ້ເຢັນ ຖອກທ້ອງນີ້ແຫຼະ ກິນຢາເພິ່ນ. ມື້ນັ້ນນະ? ເອີ ຊີ້ນໝູເສຍຫຍ້ານະ. ຊີ້ນບໍ່ໄດ້ໃສ່ຕູ້ເຢັນບໍ່ມື້ນັ້ນ? ບໍ່ ຊີ້ນກໍຄົວສົດໂລດແຫຼະ. ກໍຍັງເຈັບທ້ອງຄືເກົ່າ. ແມ່ນ ເຈັບທ້ອງ ຫຼືວ່າ ບໍ່ດອກ ມັນເປັນນຳມັນລາວ ຫຍັງວ່າຊ່ອຍກິນ ລືມແລ້ວ. ເອີ ກໍອຸກຢູ່ແລ້ວ. ກິນໄປແລ້ວເປັນຈັ່ງໃດ ມັນບໍ່ໄດ້ອັນປວດອັນນັ້ນລະຫວາ ປວດຖ່າຍນີ້ຊື່ລະຫວາ? ກິນແລ້ວມັນຢາກຮາກ. ຢາກຮາກ. ກະປ້ອມກໍກິນບໍ່ໝົດພຸ້ນ ກ້ອຍກະປ້ອມແປດໂຕ ເຜົາແລ້ວກໍປີ້ງໃຫ້ເພິ່ນ ເອົາກ້ອຍກິນ ຍືງທ້ອງ ຄົວໃຫ້ອີກກໍບໍ່ກິນ ຖອກຖິ້ມບາດນີ້. ຄືຝົນຊິຕົກເນາະ. ໂດຍ. ຕະຄຶ້ມຄັກອີ່ຫຼີບາດນີ້ພີ່ນ້ອງເອີຍ ເຮັດໄດ້ເດ້ບາດນີ້ ຄືມີລົມມີແລ້ງມາບາດນີ້ເນາະ ໃກ້ແລ້ວເດ້ນີ້ ລະວັງເດີຝົນແຮງ ພາກັນລົງມາຢູ່ລຸ່ມພີ້ເດີ. ໂອ້ຍ ໂອ້ຍ ລົງຢູ່ອັນນັ້ນ ລົງຢູ່ລຸ່ມແລ້ວ ຄືນນີ້ກໍລົມຊື່ໆ ເຢັນຊື່ໆເດ້. ລົມຢູ່ ແຕ່ບໍ່ໄດ້ຕົກຝົນເນາະ. ກໍເຂົ້າຫ້ອງນ້ຳພຸ້ນແຫຼະ ຄັນຢາກ. ອັນນັ້ນກໍຈະເອົາເງິນມາໃຫ້ ກໍໂທຫາລູກ ເອົາແມ່ເງິນລູກ ເງິນຫຍັງ ເພິ່ນຜູ້ໃຫຍ່ໃຈດີ FC ເອົາໃຫ້ ພໍ່ຊິໃຫ້ແສນໜຶ່ງບໍ່ ເອົາໄວ້ໃຊ້ໂລດ ອ້າຍຫຳ ເອົານຳຈັກເທື່ອເດ້. ພວກທ່ານໝໍ ລູກຊາຍ ມັກລູກຊາຍຂ້ອຍຫະ ຈົບອີ່ຫຼີລູກນະ ບໍ່ເອົາເງິນນຳພໍ່ນຳແມ່ ເພິ່ນເຖົ້າແລ້ວ. ທ່ານໝໍກໍມັກອ້າຍໂທນີ້ນະ ບໍ່ເອົານະ. ເງິນເພິ່ນໃຫ້ສອງພີ່ນ້ອງກໍບໍ່ເອົາ ກໍກິນນີ້ກິນ ຊື້ປີ້ງໄກ່ປີ້ງການີ້ກິນໄດ້. ໂດຍ. ເງິນບໍ່ເອົາ. ແລະຍາມມີຫຍັງກໍເກັບໄວ້ໃຊ້ເຈົ້າເອງຫັ້ນແຫຼະ. ລູກບໍ່ເອົານຳຈັກວິນະ ຄັນນ້ອງມອມເອົາເດີ ນ້ອງມອມເດີ. ຄັນເຂົາຢູ່ ເຂົາກໍກຸ້ມເຂົາຢູ່ແລ້ວ ເຈົ້າຄິດໃສ່ເຈົ້າຕອນເຈົ້າບໍ່ມີແລ້ວ. ເອົາເດ້ ມື້ໃດບໍ່ ຊື້ຊີ້ນ ເຈົ້າຊື້ເອົາມາກ້ຽງເງາະ ໝາກມ່ວງກໍບໍ່ເອົາ ເອົາໄວ້ກິນໂລດ ມື້ລະລ້າ ຖາມນາງອຸກນະ. ບໍ່ເອົາເດ້. ໂດຍ. ເປັນໄດປາໝູ ຄືເສົ້າແທ້? ໂຍ ມັນເມື່ອຍ. ຄິດຫຼາຍບໍ່? ເມື່ອຍ ເມື່ອຍເພຍ. ນອນກໍເມື່ອຍ ນັ່ງກໍເມື່ອຍ. ເຂົາບອກໃຫ້ຍ່າງນີ້ ຢືນເນາະ. ໂອ້ຍ ກໍຍ່າງຢູ່. ແລ່ນແລ້ວເດ້. ຍ່າງບໍ່ ຂ້ອຍແລ່ນ ແລ່ນບໍ່ໄດ້ ຂ້ອຍຍ່າງ. ເອົາໄປຂັງໄວ້ປາດຸກນະ ມັນຊິຕາຍນະ. ຍ່າງເຕະຕໍ່ເຕະຄອນີ້ກໍທຸກຢູ່. ເອີ ເອົາໄປນະ ຍ່າງ. ເອີ ຄືວ່າແຫຼະພີ່ນ້ອງເອີຍ ໂລກໄພໄຂ້ເຈັບບໍ່ຕິໃຜແຫຼະ ມັນໄດ້ເປັນແຫຼະເນາະ ມັນກະນັ້ນ ມັນກໍເພຍ. ມັນກໍເມື່ອຍເພຍ. ຍ່າງ. ຮັກອາຍເພິ່ນ ວ່າເລື່ອງນ້ອຍເຮັດ. ໂດຍ. ຮັກອາຍເພິ່ນ ອີຕົນເພິ່ນຢູ່ ອີຕົນເພິ່ນອີ່ຫຼີນີ້. ໂດຍ. ໄລ່ໄຂ່ຍ້ອຍຫຍັງກໍຢາກໃຫ້ເຈົ້າໄດ້ ຫຍັງກໍໃຫ້ເຈົ້າໄດ້ ກໍຜິດໜ້ອຍເອງຫັ້ນແຫຼະ. ຜິດໄປແລ້ວກໍຈັກເຮັດໄດ້ ມັນກໍຊິ ຈັກຊິວ່າ. ຊ່ອຍໄດ້ FC ວ່າເຈົ້າກັບລູກຄືກັນເນາະ. ໂດຍ. ອັນພຸ້ນນະ ບັດນ້ອງມອມມາຄືກັບປ້າໂມະ. ລູກເປັນຫົວໃຈໝົດຄູ່ຄົນນະ ຫົວໃຈນັ້ນ ພໍ່ແມ່ທຸກແລ້ວ ລູກກໍບໍ່ເຮັດຄືພໍ່ແມ່ ໄດ້ເທົ່າໃດກໍເກັບກິນ ໄດ້ພໍຈົບຊື້ລົດຖີບ ຊື້ລົດຖີບ ຊື້ເອງນະລົດຖີບ. ຖີບອອກກຳລັງກາຍແພນເທີສີແດງນະ 4800. ໂດຍ. ໂທລະສັບກໍຫາເອງຊື້ເອງ. ຊ່ອງໜ່ວຍເດ້. ຫາເອງຊື້ເອງເດ້ໂຕນີ້ເດີ. ຂ້ອຍຂໍ ປັນໄປໂລດ ວັນເຖາະເວລາຖ່າຍນີ້ ຜູ້ສາວນີ້ຂອງຂວັນມາເລີຍ. ຜູ້ 10 ຜູ້ 20 ເສື້ອອັນ ຜູ້ຊ່າງເຮັດເສື້ອແບບຜູ້ຂີ່ກັບພີບໍ່ ຫຼືວ່າຈັ່ງຊັ້ນຈັ່ງຊີ້ມາ ຂອງຂວັນໃຫ້ອ້າຍໂທນີ້ນະ. ເຊີຍ ມັນບໍ່ມັກ. ວ່າເຮັດການກ່ອນ ເຮົາບໍ່ສົນ. ໄປວັນເກີດເດ້ ເຂົາລັກເງິນມັນໂທລະສັບນະ 800,000 ໂທລະສັບຍັງຢູ່ ກໍຄົນນຳມັນແຫຼະເອົາ ມັນກໍບໍ່ໄດ້ຮ້າຍ ບໍ່ໄດ້ຄຽດ. ເສຍກໍເສຍໄປ. ບໍ່ຮ້າຍ ຍັງໂທລະສັບໄປແຕ່ເງິນຢູ່. ເອົາແຕ່ເງິນນະ ກໍບໍ່ຮູ້. ລູກກໍເຄີຍໃຫ້ຢູ່ບໍ່ພຸ້ນ ໃຫ້ເງິນເຈົ້າ? ໃຫ້ແລ້ວເນາະ. ເອົາແລ້ວ ແລ້ວກໍໃຫ້ 100,000 ອ້າຍຫຳ ເງິນນັ້ນໝູ່ຊ່ອຍອັນ ເອື້ອຍຊ່ອຍອັນ 6 ລ້ານນັ້ນເດ້ ນ້ອງຊ່ອຍ 6 ລ້ານໃຊ້ໜີ້ຫັ້ນເດ້ ມັນຊ່ອຍແສນໜຶ່ງກັບຊີ້ນໂລໜຶ່ງ. ແຕ່ລະເດືອນຫັ້ນນະ ບໍ່ໄດ້ໃຫ້ຕິ? ບໍ່ ໂດນໆໃຫ້ເທື່ອນີ້ ໝູ່ເວົ້ານັ້ນນີ້ກໍເຊີຍ ນັ່ງເຊີຍເນາະ ໝູ່ມີແຕ່ໝູ່ເລີຍ ບໍ່ແພ້ມັນສະໝໍ້ອີຫັ້ນ ເພິ່ນເອົາໄປມາ ຫາກໍແດ່ສ່ຽວ ຊື້ນ້ຳມັນລົດຈັ່ງໃດ ມັນໃຫ້ ຂໍແລ້ວມັນໃຫ້ ຄັນມັນໃຫ້ນີ້ບໍ່ໃຫ້. ໂດຍ. ໂອ້ຍ ກະນ້ອງ ອ້າຍຮັກອ້າຍແພງນະ ຊື້ໃຫ້ມັນ ມັນຮຽນໜັງສືເກັ່ງ ເວົ້າແຈ້ງນະສາ ບໍ່ເທ່ເອີຍ. ບໍ່ໄດ້ຊື້ເອງ. ໂດຍ. ພີ່ນ້ອງຮັກແພງຊື້ໃຫ້ ມັນຮຽນໜັງສືເກັ່ງ ແລ້ວກໍໜຶ່ງມາກະບໍ່ໄດ້ເວົ້າຈັ່ງຊັ້ນຈັ່ງຊີ້ ບອກພໍ່ວ່າ ໝູ່ເວົ້າເຮົາຢ່າມັນ ເຮົານອນຫຼັບ ແຕ່ວ່າເຂົາເວົ້າກໍຢ່າເຂົາ ໄດ້ແຕ່ເວົ້າ ມັນວ່າ. FC ວ່າ ເຈົ້າວ່າລຸງນ້ອຍ ເຈົ້າວ່າຄົນລວຍບໍ່ຈັກຫວາ? ບໍ່ ບໍ່ໄດ້ລວຍ. ບໍ່ແມ່ນບໍ່? ບໍ່ ບໍ່ໄດ້ລວຍ ນ້ອງເຂົາຢູ່ບໍ່ກິນເນາະ. ເອົ້າ FC ເຂົາເວົ້າໄດ໋. ບໍ່ ບໍ່ໄດ້ລວຍນະ. ລວຍພຽງ ບໍ່ມີ. ເບິ່ງຄົນຄືຄົນລວຍຄົນຫຍັງ ເຂົາວ່າຈັ່ງໃດ ເພິ່ນຄອມເມັນໃນນີ້ຫັ້ນນະ. ບໍ່ ເຈົ້າວ່າຄົນລວຍແບບວ່າປອມໂຕມາບໍ່ຈັກ ເພິ່ນວ່າ. ບໍ່ແຫຼະ ເພິ່ນເຫັນຂ້ອຍດຸໝັ່ນປູກຜັກປູກຫຍ້າເນາະ. ເອື້ອຍບໍ່ໃຫ້ຢູ່ຫັ້ນ ແລ້ວກໍມາຢູ່ພີ້. ຂ້ອຍຢູ່ນຳເຈແອັມຫັ້ນ ຫຼັກ 10 ນະ ປູກໝາກກ້ວຍ ປູກອ້ອຍ ປູກໝາກແປບ ໝາກເຂືອ ໝາກຫຸ່ງ ຈົນໄດ້ຂາຍ. ບໍ່ໄດ້ລວຍ ບໍ່ໄດ້ FC ຄອມເມັນມາແລ້ວວ່າ ເບິ່ງລຸງນ້ອຍບໍ່ຄືຄົນຈົນ ເພິ່ນວ່າແຕ່ງໂຕແບບວ່າຄືຄົນມີເງິນ. ແຕ່ງເທື່ອໜຶ່ງ ໄປງານດອງກັນວັນແຕ່ງຢູ່. ໂດຍ. ບໍ່ໄດ້ນຸ່ງຄືໝູ່ ລົງແຕ່ເຮືອນ ເກີບລົງມາບ ຊົງລົງມາບ ມັນບໍ່ຄືກັນເດ້ຄົນບໍ່. ອັນເສື່ອລູກຊື້ໃຫ້ນະ. FC ເພິ່ນຢ້ານວ່າຊຸມເຈົ້ານີ້ແບບວ່າເຮັດແບບປອມໂຕມາບໍ່ ຈັ່ງຊີ້ຫັ້ນນະ ບໍ່ແມ່ນຕິ? ບໍ່. ເພິ່ນເຫັນເຮົາດຸໝັ່ນສັດຊື່ຢູ່ໃສກະ ເອົາຢູ່ລຸງທິບ ເຮຍຊິວກໍຊື້ລົດໃຫ້ລຸງນ້ອຍແພນເທີຄັນໜຶ່ງ. ລົດລູກໄມ້ລູກໄລ່ ເຊັດລົດເຊັດລາງໃຫ້ເພິ່ນນີ້ແຫຼະ. ໂດຍ. ກະນັ້ນບໍ່ໄດ້ລົດ ຊື້ແຕ່ຂ້ອຍຜູ້ດຽວ. ກໍຍ້ອນເຮົາດຸໝັ່ນນະ ຈັ່ງຊີ້. ຍ້ອນຄວາມຂະຫຍັນເນາະ. ໂດຍ. ບໍ່ໄດ້ລວຍ ບໍ່ໄດ້ຫຍັງເລີຍ ບໍ່ເທ່ເອີຍ ຊາວບ້ານຊາວເມືອງນີ້ແຫຼະ ບໍ່ມີເດ້. ໂດຍ. ບໍ່ໄດ້ເອົາຊະ. FC ເພິ່ນຄອມເມັນເຫັນຫຼາຍຢູ່ ເບິ່ງລຸງນ້ອຍບໍ່ຊົງຊິຈົນແທ້ຫວາ. ບໍ່ຈົນແລ້ວໄດ໋. ຈົນບໍ່ມີ ກໍພໍຢູ່ພໍກິນຊີ້ບໍ່? ພໍຢູ່ພໍກິນ. ມັນຢູ່ນີ້ພັດມັນບໍ່ມີໝ່ອງເຮັດຫຍັງ ບໍ່ມີເຮັດວຽກຫຍັງເນາະ. ດຳນາແຫຼະ ດຳນານີ້ໄປແຫຼະ ຊິໂຮມໄວ້ມື້ລະແສນ ມື້ລະແສນແຫຼະ. ຖາມ ເຈົ້າຊິຖາມເຈົ້ານີ້ເດ້ ເຈົ້າຢູ່ນີ້ກໍມ່ວນຢູ່ບໍ່? ມ່ວນກໍລຳບາກ ຕາມຄວາມຈິງແຫຼະ. ຖາມຕາມຄວາມຈິງ. ລຳບາກໃນການໄປມາຫາກິນຫາຢາກກໍຍາກ. ເພິ່ນຈ້າງເຮັດນັ້ນນີ້ ພໍໄດ້ກິນ 50 ພັນ ຫຼືວ່າ 20 ພັນແຫຼະ ມາຊື້ສູ່ຜູ້ນີ້ກິນ. ຫາກິນຍາກ. ສຳລັບປ້າເດ້ ຢູ່ນີ້ເປັນແນວໃດ? ຢູ່ນີ້ກໍສະບາຍຢູ່ ຫາກມັນຍາກຫາເງິນຫາຄຳ. ການໄປການມາເນາະ. ເຮົາກໍວ່າຢູ່ ແບບອັນນີ້ມັນແບບ ຈັ່ງວ່າຈັ່ງໃດ ມັນນອກຕົວເມືອງເນາະ. ນອກເມືອງ. ມັນແບບວ່າ ມັນບໍ່ມີແນວເຮັດຫັ້ນນະພີ່ນ້ອງເອີຍ. ຫາກແຕ່ວ່າຄືເວົ້າຫັ້ນແຫຼະ ກໍຢູ່ໄປຫັ້ນແຫຼະ ເພາະວ່າຜູ້ໃຫຍ່ເພິ່ນກໍຊ່ອຍ ສ່ຳນີ້ກໍຖືວ່າດີແລ້ວເນາະ. ໃຄກວ່າບໍ່ມີໝ່ອງຢູ່. ອັນນີ້ກໍເພິ່ນຊ່ອຍ ແລ້ວກໍນ້ອງກໍດີໃຈຢູ່ເດ້. ດີໃຈ. ແຕ່ວ່າເລື່ອງການທຳມາຫາກິນ ການຫາຢູ່ຫາຫຍັງ ມັນຍາກ. ຫາຍາກ. ມັນເປັນຂອບເຂດຂອງເຮົາ ຂອງໃຜຂອງມັນເດ້. ມັນຊິໄປລ່ວງລັບແບບວ່າ ໄປດິນພຸ້ນດິນພີ້ ມັນໄປບໍ່ໄດ້ ຢ້ານເຂົາປັບໃໝ. ບໍ່ ນັ້ນ ເຮັດຄືເຂົາເວີເຮີນເວີນີ້ ບໍ່ ລວຍບໍ່ເອົານະ. ແລ້ວກໍຄົນແບບວ່າ ແຕ່ກ່ອນພວກນັ້ນກະ ຄືແບບພວກອັນທີ່ຜ່ານມາກະ ເວລາໄປຫາຢູ່ຫາກິນກໍອອກໄປນອກພຸ້ນໝ່ອງເກົ່າເນາະ ຄືອັນແມ່ອຸສາແບບຊີ້ ແລ້ວກະອັນເຂົາບ່າວພັດ ແມ່ນ້ອງມວຍນີ້ ແບບນີ້ນ້ອງເມນ້ອງຫຍັງກະຍັງບໍ່ວິດທາງນັ້ນເດ້ ຄືເກົ່າເດ້ ເພາະວ່າທາງພຸ້ນມັນໃກ້ເດ້ ໝ່ອງເຂົາເຈົ້າເຄີຍທຳມາຫາກິນນັ້ນແຫຼະ. ຄືແມ່ອຸສາລາວກໍໄປເຜົາຖ່ານຢູ່ພຸ້ນຄືເກົ່າ ຕອນແລງລາວກໍເຂົ້າມາ. ມາແລ້ວ ຢ່າແລ້ວ ບໍ່ມີນ້ຳອາບໄປ ເນາະ. ຢ່າ ສ່ຽວເພິ່ນເວົ້າສູ່ຟັງເນາະ. ໃຜເວົ້ານະ? ສ່ຽວນັ້ນ. ຢ່າແລ້ວ. ລາວຢ່າຕິ ວ່າຫັ້ນນີ້ລາວທ່ຽວໄປທ່ຽວມາຢູ່ໄດ໋ ລາວເຜົາຖ່ານ ໄປຕອນເຊົ້າຕອນແລງລາວກໍມາ. ມານອນຢູ່ ບໍ່ມີນ້ຳ. ນ້ຳສ້າງມັນແຫຼະເນາະ ມີບໍ່ຍາມນີ້? ນ້ຳສ້າງ ປີກາຍນີ້ບໍ່ມີເນາະ. ນ້ຳກໍ ມີເງິນຊື້ນ້ຳ ຢາກກິນນ້ຳ ຕົ້ມເອົາເຊົ້ານີ້. ໂອ້ ໜາວ ໜາວ ນ້ຳຝົນຊິຕົກເລີຍນີ້. ຕົກກໍໄດ້ ມື້ແລງ ມື້ແລງຕົກແລ້ວ ໜ້າມືດເລີຍ ຄຶ້ມມາ. ຫວີ 5,000 ມັນຈັກຫວີຫັ້ນນະ? ອ້າວ ເກົ້າຫວີ. ເກົ້າຫວີ 10 20 30 ຈັກພັນກໍ? ເກົ້າ. ເກົ້າຫວີ ໄລ່ມັນຈັກພັນເປັນເງິນ? ອ້າວ ກະ 40 ປາຍພຸ້ນແຫຼະ. 40 ປາຍ. ຮອດ 10. ໂດຍ. 5,000 10 ຫວີກະ 50 ແນ່ ເຈົ້າກໍໃຫ້ວ່າ 50. ເຈົ້າຄືບໍ່ແລະໄປຂາຍຕະຫຼາດ? ໃຫ້ເຂົາຊື້ທອດ ເຮັດກ້ວຍກອບກ້ວຍນັ້ນນະ. ບໍ່ມີນ້ຳມັນຖືຊື້. ບໍ່ ເຮົາຂາຍເປັນຫວີຫັ້ນນະ ນ້ອງນ້ອຍ. ແລ້ວບັດນີ້ຊ່າງກໍຕັດໄປເປັນເຄືອ ມັນກໍຄືວ່າຍາມນີ້ ແບບມີງານອັນນັ້ນ ໃຄແດ່ ແບບງານ ກ້ວຍນີ້ສຸກ ເລື່ອງສຸກນີ້ສຸກ ກ້ວຍ. ງານບຸນງານຂຶ້ນເຮືອນໃໝ່ເນາະ ເຂົາຊື້ໄປເຮັດອັນຂຶ້ນເຮືອນນະ. ມັນຫຼາຍໆ ແລ້ວເຮົາກໍກິນບໍ່ເບິດແລ້ວ ມັນສຸກ. ແຖວທາງກໍຂາຍເປືອຢູ່ ຫວີ 10,000 ຫວີ 5,000. ໄປຂາຍພຸ້ນແຫຼະ. ກໍມັນອັນນັ້ນເຫີມກໍ ເອີ ມັນເຫີມ ເຫີມ ນ້ຳກິນເຈົ້າໝົດ. ຫວີ 10. ໂດຍ. ເອີ ມັນເຫີມກໍຕົ້ມນ້ຳ ມື້ແລງຕົ້ມນ້ຳຄືເກົ່າ. ຕົ້ມນ້ຳ ນ້ຳໃດຕິ? ເອີ ຕົ້ມ ມື້ວານຕົ້ມໂຕກາໜຶ່ງ. ເອີ ໂດຍ ລຳບາກເນາະ. ກໍເຮັດປະລອກຕົກເຕັກນີ້ ຜູ້ໃດຈ້າງຫຍັງກໍເຮັດໜ້ອຍນະ. ນັ້ນແຫຼະ ເອົາຂອງບ້ານຂອງເມືອງ ຢ້ານເປັນໜີ້ເປັນໂທດເພິ່ນ. ບໍ່ເຮັດໄດ້. ມັນບໍ່ຄືຢູ່ແຕ່ກີ້ ແຕ່ກີ້ຄືວ່າອັນນັ້ນເນາະ ຈະຢູ່ຕູບແຕ່ກີ້ຄືວ່າອັນນັ້ນເນາະ ພໍໄດ້ຢູ່ໄດ້ກິນເນາະ. ຢູ່ ເຮັດນ້ຳເຈມແລ້ວກໍ ເອີ ຫຼັກສິບນະ ມັນພໍໄດ້. ເອີ ໄດ້ກິນນ້ຳເຈມແລ້ວເພິ່ນໃຫ້ແສນໜຶ່ງ ສອງແສນ ເຮັດຫ້າງມາໂບກມາເອິກເອົານ້ຳໃຫ້ເພິ່ນຫຼັງຫົກ ອັນປ້ຳນ້ຳມັນນັ້ນເດ້. ໝູລາວກໍລ້ຽງ ບໍ່ແມ່ນລາວບໍ່ລ້ຽງນະ. ໝູໄກ່ຈົນລາກຂີ້ດິນ. ຫາກລາວບໍ່ໄດ້ກິນ ລ້ຽງເອໄວ້ຊື່ໆ. ຜູ້ກິນແລ້ວພະນັກງານຂາຍນ້ຳມັນນັ້ນກິນ. ລ້ຽງໄວ້ເບິ່ງບໍ່? ເອີ ລາວບໍ່ກິນດອກເພິ່ນ. ໂດຍ. ພໍບໍ່ອັນນັ້ນນຳຫັ້ນນັ້ນເນາະ. ມາພີ້ບໍ່ມີຄົນຈ້າງ. ມະມ່ວງຫຼົ່ນນີ້ກະເພິ່ນໃຫ້ຈັ່ງເອົາໄປເກັບເອົານີ້ ເພິ່ນບໍ່ໃຫ້ແລ້ວກໍແລ້ວ. ມ່ວງສຸກຫຼົ່ນ ມ່ວງໄຂ່ ມ່ວງຫຍັງ. ມີເດັກນ້ອຍຜູ້ໜຶ່ງໄດ້ໄປຫຼິ້ນນຳຂ້ອຍ ນ້ອຍໄປນຳແດ່ ເກັບໝາກມ່ວງ ເກັບເຫຼັກເມືອແຫຼະ ແລ້ວວ່າລູກໃຜນັ້ນ. ໃຜມາເດີນ້ອຍເດີ ຫຼວງ. ລູກໃຜໄປນັ້ນນະ? ຈັກແຫຼະ ລູກຫຼານເຮືອນໃກ້ຫັ້ນແຫຼະ. ເອີ ມະມ່ວງຫຼົ່ນແລ້ວນີ້ນະ ເພິ່ນຍັງບໍ່ໃຫ້ນີ້. ໄປເກັບເຫຼັກເພິ່ນ ເຫຼັກເສດເຫຼັກຫຍັງລົດຕາຍນະ ກໍລາວຍັງບໍ່ໃຫ້. ລາວບໍ່ຂາຍ. ເຈົ້າຢືມລົດໃຜໄປເອົານ້ຳແຕ່ເກົ່າ? ບໍ່ແຫຼະ ລົດຊວນນີ້ແຫຼະ ເຂົາມາແລ້ວກໍ ເອີ ຂ້ອຍກໍຊື້ນ້ຳໂອລ້ຽງໃຫ້ເພິ່ນຖົງໜຶ່ງ. ເຂົາກໍບໍ່ຢາກເອົາດອກ ລົດຊວນໃກ້ນີ້ແຫຼະ ບາງເທື່ອເຂົາມາສົ່ງເອງ. ໄກເນາະ ປະມານ ເຂົາກໍຫາເງິນພໍເຂົາ. ພວກອັນນີ້ກໍມີຄືກັນ ຈະເວົ້າຜິດເວົ້າລວຍ ພວກນີ້ເຂົາກໍມີ ອ້າຍນ້ອງມີຄືກັນໝົດ ເຂົາກໍຍັງຊ່ອຍ ຄັນເວົ້ານັ້ນນະ. ພວກໃດ? ນີ້ພວກນີ້ແຫຼະ ພວກຢູ່ເຮືອນນຳນີ້ ເຂົາກໍມີ ອ້າຍນ້ອງມີໄດ໋ ເຂົາບໍ່ມີ. ເອີ ມີລົດໃຫຍ່ ພວກນີ້ ເອົ້າ ເຮືອນໃຜມີລົດໃຫຍ່? ອ້າວ ພີ່ນ້ອງອັນ ຄືອັນແມ່ອັນນີ້ ແມ່ມົວນີ້ກໍ ເອີ ນ້ອງເຂົາມີລົດຍອດລົດໃຫຍ່ ຫາຄອບຄົວໃຜມັນນັ້ນແຫຼະ. ເອີ ນ້ອງເຂົາພະຍາຍາມລົດໄດ້ຫັ້ນສີຂາວ. ເຂົາກໍຄອບຄົວເຂົາ. ແມ່ມົວກໍຂີ່ລົດຈັກກັນແຫຼະ ແມ່ມົວກໍ ໂດຍ ເຂົາກໍມີເລື່ອງມີ ອ້າຍນ້ອງນີ້ມີຢູ່ ຄອບຄົວໃຜມັນວ່າເຖເອີຍ. ໂດຍ. ມີໝົດ ແລະຄືເຮົາຊິໄດ້ ມັນກໍບໍ່ມີ ເຮົາຄອບຄົວເຮົາ ມັນລວຍກັບຍາດພີ່ນ້ອງເນາະ. ແມ່ນ ມັນບໍ່ແມ່ນເຮືອນເຮົາເດ້ຊະ. ເອີ ນ້ອງແຕ່ລະຄົນກໍມີຢູ່ ບໍ່ມີ. ໂດຍ ເປັນນຳເຈົ້າເອງ ເປັນແນວໃດ ເຈົ້າຮັກສາບໍ່ໄດ້ກໍມັນກໍບໍ່ໄດ້. ຄືລູກເວົ້າແຫຼະ ເພິ່ນໃຫ້ແລ້ວກໍບໍ່ຮັກສາ ສະໝໍຢູ່ລູກເວົ້າ. ແນວໃດ ມີຫຍັງຢາກຂໍຄວາມຊ່ວຍເຫຼືອບໍ່ມື້ນີ້? ໂອ້ຍ ມັນກໍຫຼາຍຢ່າງເລີຍເນາະ ຄືວ່າມັນຂາດເຂີນຫຼາຍຢ່າງ. ຄັນເວົ້າໄດ້ແຕ່ເວົ້າອັນເກົ່າ. ຢາກຂໍຄວາມຊ່ວຍເຫຼືອເລື່ອງການຢູ່ການກິນບໍ່ ຫຼືວ່າອີ່ຫຍັງນັ້ນນາ? ຢາກຫາຍຢາກເຊົາໂລກໄພໄຂ້ເຈັບບໍ່ ແບບນີ້ໄດ້ບໍ່? ເອີ ເລື່ອງເຮືອນເລື່ອງຊານນະເອົາໄວ້ກ່ອນ ແລ້ວບໍ່ແລ້ວກໍຢ່າມັນ. ເພິ່ນຈະຊື້ຢານັ້ນບາດນີ້ ຢາສະໝຸນໄພເດ້. ຢາສະໝຸນໄພເຈ້ເຮີບນີ້ ແຜງໜຶ່ງລະ 260 ຫຼືວ່າ 160 ໝູ່ນີ້ແຫຼະ. ນ້ອຍຊື້ມັນກໍສອງແຜງ 400 ກວ່າບາດ. ຊື້ໃຫ້ເພິ່ນ ສອງແຜງກໍຊື້ໃຫ້ເພິ່ນ. ໂດຍ. ມາກິນກໍໄຂ່ໆນີ້. FC ເພິ່ນວ່າ ດຽວນີ້ໃຫ້ມົນຕີນ ປ້າມຸກໍນັ່ງຫາຍໃຈຖິ້ມລ້າໆວ່າ. ເຮັດໄດ້ ຫາຍໃຈ ເຫັນ FC ຄອມເມັນແຫຼະ. ຫາຍໃຈຖິ້ມແລ້ວ ຂ້ອຍກໍບໍ່ໄດ້ເຮັດຫຍັງບໍ່ໄດ້. ເຫັນຄອມເມັນຫຼາຍໆ. ລາວ ເຮັດຫຍັງບໍ່ໄດ້ ບໍ່ໄດ້ແຮງ ລົ້ມ ຂ້ອຍບໍ່ໄດ້ແຮງ ໄປກັບ ວ່ານີ້ເຈັບຫົວເດ້. ເຖົ້າປານນີ້ຍັງປວດຫາວນຳເຮືອນນຳຊານຢູ່ວ່າ ແທນທີ່ວ່າຊິອັນ ຢາກໄດ້ແນວຢູ່ແນວກິນ ໃຫ້ໂລກໄພໄຂ້ເຈັບຢູ່ດີມີແຮງວ່ານີ້ ວ່າຍາມໃດແມ່ນແຕ່ຂໍຄວາມຢາກໃຫ້ຊ່ວຍເຮືອນເພິ່ນວ່າ. ບອກຢູ່ວ່າລຸກຍ່າງແດ່ເຮີ້ຍ ຕອນເຊົ້າລຸກຍ່າງແດ່ ເລີດ ຍ່າງ. ຄິດແນວໃດບັດນີ້ກັບ FC ໂຕທີ່ເພິ່ນຄອມເມັນນັ້ນນີ້?